1 ລ້ານຕໍ່ປີ. ອັນເລື່ອງນານີ້ກໍໄດ້ໄປ ເລື່ອງເຮັດນານີ້ໄດ້ໄປບອກໝູ່ບອກຄູ່ຢູ່ກໍຫຼາຍຄົນ ໄປສອນໃຫ້ໝູ່ວິທີຫວ່ານກ້າ ວິທີດຳນາ ວ່າເຮັດແນວໃດຫັ້ນນາ. ເຮົາຫວ່ານກ້າໄດ້ຈັກມື້ ແລ້ວລົກໄປດຳ. ເຈົ້າ ສະບາຍດີ ຂ້ອຍຊື່ຂັນທອງເນາະ ຢູ່ບ້ານຊຽງແກ້ວນີ້ແຫຼະ ມາຮຽນເຮັດກ້າກີບດຽວນຳຊາວ ເຮັດໄປເຮັດມາກໍເຮັດມາໄດ້ 2-3 ປີນີ້ແລ້ວ ເຮັດນຳຊາວຫັ້ນນະ. ແລ້ວກໍຊິເຮັດຕໍ່ໄປຫັ້ນແຫຼະ. ບ້ານເມືອງເຮົາຢາກໃຫ້ເຂົາເຮັດນຳໄປໝົດທຸກຄົນທຸກຄອບຄົວຫັ້ນນະ ເປັນຕົວຢ່າງໃຫ້ບ້ານໃຫ້ປະຊາຊົນຕໍ່ໄປຫັ້ນເນາະ. ກໍດີໃຈຫັ້ນແຫຼະ ບໍ່ໄດ້ເຮັດກ້າກີບດຽວ ແລ້ວມັນບໍ່ມີເຄມີໃສ່ເດ້ເນາະ ໃສ່ແບບທຳມະຊາດ ໄດ້ເຊາະໄລ່ເຮັດເອງຫັ້ນນະ. ຫຼັງຈາກເຂົ້າໂຄງການນີ້ແລ້ວຫັ້ນນະເນາະ ການປ່ຽນແປງຄອບຄົວ ເຂົ້າຜົນຜະລິດສູງຂຶ້ນຫັ້ນນະເນາະ ມີເຂົ້າໄດ້ຂາຍຫຼາຍ ກໍພໍຄອບຄົວກໍພໍມີຢູ່ມີກິນນຳບ້ານນຳເມືອງຫັ້ນນະ ຮູ້ສຶກພາກພູມໃຈຫັ້ນນະ ດີໃຈວ່າ ໂອ້ ເຮົາໄດ້ມາເຂົ້າໂຄງການນີ້ນະ ການໄປມາທາງໃດກໍມີຄົນຖາມເຮົາວ່າເຮັດແນວໃດຫັ້ນນະ ເຮັດນາກ້າກີບດຽວໄດ້ດີບໍ່ ໄດ້ແນວນີ້ແນວນັ້ນ ເຮົາກໍຮູ້ສຶກດີໃຈ ມີຄວາມພາກພູມໃຈທີ່ສາມາດບອກໝູ່ບອກຄູ່ໄດ້ຫັ້ນນະ. ຂ້າພະເຈົ້າຊື່ ພາກຸລຸເນາະ ຢູ່ບ້ານດົງດ່ານ ເມືອງຄູນ ແຂວງຊຽງຂວາງເນາະ. ຕົວເອງຖືວ່າເປັນກຳເນີດຢູ່ໃນຄອບຄົວຊາວໄຮ່ຊາວນາເນາະ. ກໍມາຮອດປີ 95 ຊ່ວງໄລຍະປີ 95 ເນາະ ພາຍຫຼັງທີ່ຊ່ວງໄລຍະນັ້ນຖືວ່າເປັນຊ່ວງໄລຍະທີ່ຜະລິດຕະພັນນະ ເຄມີເພິ່ນນຳເຂົ້າເນາະ ກໍເລີຍຢາກໄດ້ອັນນະ ຢາກໄດ້ຫຼາຍເນາະ ຢາກມີຜົນຜະລິດທີ່ຫຼາຍແຫຼະ ກໍເລີຍນຳໃຊ້ປຸຍເຄມີ ຢາປາບໂຕພືດ ແລ້ວຫຍັງກໍເລີຍໃຊ້ນຳເຂົາເຈົ້າເນາະ. ເທື່ອໄລຍະກ່ອນທີ່ພວກເຮົານາຕົວເອງເນາະ ໃນເຮັກຕາປາຍທີ່ບໍ່ທັນໃຊ້ປຸຍເຄມີນີ້ ກໍເຮັກຕາໜຶ່ງກໍໄດ້ແຕ່ 3 ໂຕນເນາະ 3 ໂຕນ 3 ໂຕນປາຍ. ພາຍຫຼັງທີ່ມີຜະລິດຕະພັນອັນນະ ຝຸ່ນເຄມີເຂົ້າມາ ເຮົາກໍນຳໃຊ້ຝຸ່ນເຄມີກໍເພີ່ມມາເປັນ 4 ໂຕນປາຍເນາະ 4 ໂຕນ 5 ກໍສະແດງວ່າໄດ້ດີເນາະ. ແຕ່ວ່າພາຍຫຼັງໃຊ້ຜະລິດຕະພັນເຄມີນີ້ມາໄດ້ 10 ປີຈັ່ງຊັ້ນເນາະ ຄືວ່າຜົນຕາມມາກໍມີເນາະ ທັງດີ ແລະ ບວກ ທັງບວກທັງລົບວ່າຊະ. ອັນດີແມ່ນຜົນຜະລິດເພີ່ມເນາະ ອັນບໍ່ດີເລີຍແມ່ນດິນເຮົານີ້ເສຍເນາະ ດິນເທື່ອແຂງຊະ ດິນຕາຍເນາະ. ອັນທີສອງມາກໍເລື່ອງການຜະລິດ ເລື່ອງຕົ້ນທຶນກໍແມ່ນເພີ່ມເລື້ອຍໆ ເພາະວ່າໃນເຮັກຕາປາຍເບື້ອງຕົ້ນເຮົາໃຊ້ກໍມີແຕ່ສອງເປົາເນາະ ປຸຍເນາະ ແຕ່ວ່າໃຊ້ມາໄດ້ 3-4 ປີ 4-5 ປີກໍເພີ່ມມາເປັນສາມເປົາ ເພີ່ມມາເປັນສີ່ເປົານະ. ເພື່ອມາຕໍ່ຮອດປີ 2008 ຖືວ່ານາຂ້າພະເຈົ້ານີ້ສີ່ເປົາເນາະ ປຸຍໄດ້ໃຊ້ປີໜຶ່ງຕ້ອງໄດ້ສີ່ເປົາ. ພໍດີມາຮອດ 2009 ກໍມີນະ ໂຄງການຂອງທາງກອງສົ່ງເສີມເພິ່ນເນາະ ໂດຍສະເພາະແລ້ວແມ່ນທາງສະມາຄົມອັນນະ ເຊດານີ້ນະ ເພິ່ນມາສົ່ງເສີມເລື່ອງເຕັກນິກກະສິກຳອິນຊີນີ້ ເພາະວ່າທາງເມືອງເພິ່ນກໍໄດ້ຈັດບ້ານເຮົານີ້ເປັນບ້ານເປົ້າໝາຍ ແລ້ວກໍຕົວເອງກໍໄດ້ເຂົ້າຮ່ວມເນາະ. ເພິ່ນກໍໄດ້ມາຝຶກອົບຮົມຢູ່ບ້ານນີ້ແຫຼະເນາະ ໃຊ້ເວລາກໍມື້ດຽວເນາະ ມາຮຽນເຕັກນິກກ່ຽວກັບການຜະລິດຝຸ່ນບໍ ການນຳໃຊ້ຝຸ່ນບໍ. ປີ 2010 2011 2012 ເຮົານຳໃຊ້ເຕັກນິກອິນຊີນີ້ນະ ເຕັກນິກຊີວະພາບນີ້ ຖືວ່າໄດ້ 2-3 ປີ ແລ້ວກໍເຮັດໃຫ້ດິນເຮົານີ້ຟື້ນຄືນມາເນາະ. ອຸດົມສົມບູນຄືເກົ່ານະ. ດິນກໍອ່ອນຄືເກົ່າ ແລ້ວກໍເວົ້າເລື່ອງຜົນຜະລິດນີ້ກໍສູງກວ່າເກົ່າເລີຍເນາະ ປະມານ 5 ໂຕນແຫຼະເນາະ ເພີ່ມຂຶ້ນມາ 5 ໂຕນ. ໂຄງການເພິ່ນກໍໄດ້ໃຫ້ໂອກາດໄປທັດສະນະສຶກສາເບິ່ງຊາວນາຢູ່ຕ່າງເມືອງບໍ ຕ່າງແຂວງບໍນະ ກໍເຫັນເຂົາເຈົ້າເຮັດກ້າກີບດຽວເນາະ 4-5 ປີນີ້ເຮົາໄດ້ເຮັດກ້າກີບດຽວເບິດທົ່ງເລີຍເນາະ. ແຕ່ຊ່ວງໄລຍະທີ່ເຮົາເຮັດກ້າກີບດຽວນີ້ຖືວ່າ ສະມັດຕະພາບນີ້ເພີ່ມມາເປັນ 6 ໂຕນ 6 ໂຕນປາຍຕໍ່ເຮັກຕາເນາະ. ທີ່ຊະນິດເຂົ້າທີ່ມັນ ຕົວຢ່າງວ່າຊະນິດເຂົ້າໄກ່ເຫຼືອງນີ້ນະ ມັນກໍຂຶ້ນກັບຊະນິດເຂົ້າ ຊະນິດເຂົ້າໄກ່ແດງນີ້ປະມານ 5 ໂຕນ 5 ເນາະ ແຕ່ວ່າເຂົ້າຈ້າວນີ້ 7 ໂຕນຕໍ່ເຮັກຕາເນາະ ເຂົ້າຈ້າວເນາະ ຖືວ່າເຮົາ ຖ້າໃຊ້ກ້າກີບດຽວ ຖືວ່າມັນຂຶ້ນມາສ່ຳນັ້ນ. ນອກຈາກເຮັດນາແລ້ວກໍເຮັດສວນເນາະ ເຮັດສວນກໍເນື້ອທີ່ກໍໜ້ອຍແຫຼະ ເຮັດຕະຫຼອດປີເນາະ ແຕ່ວ່າລາຍຮັບການເຮັດສວນນີ້ກໍປີໜຶ່ງນີ້ເຮົາເວົ້າລວມເບິດກໍຊິໝ່ອງປະມານ 14-15 ລ້ານນີ້ເນາະ ບໍ່ຫຼາຍເນາະ ເຮັດສວນ. ຄ້າຂາຍເຂົ້ານີ້ຖືວ່າປະມານ 6 ລ້ານ 6 ລ້ານ 6 ລ້ານປາຍ. ສ່ວນໝູນີ້ກໍໄດ້ຂາຍຢູ່ ແຕ່ວ່າມັນເປັນເລັກໆນ້ອຍໆນະ. ເປັດໄກ່ນີ້ກໍລ້ຽງບໍລິໂພກສ່ວນໃຫຍ່ ເລື່ອງຂາຍນີ້ໜ້ອຍ ຂາຍເປັນຊ່ວງໄລຍະ. ຕົວເອງນີ້ມີຈຸດດີຫຼາຍອັນເລີຍເນາະ ໂດຍສະເພາະໃນເລື່ອງຄວາມຮູ້ ປະສົບການເນາະ ບົດຮຽນທີ່ເຮົາຮຽນມັນເປັນພື້ນຖານຊື່ໆເນາະ ແຕ່ວ່າເວລາເຮົາເຮັດຕົວຈິງແລ້ວ ເຮົາຍັງພັດທະນາມັນໄປອີກເນາະ. ພາຍຫຼັງທີ່ໄດ້ເຂົ້າໂຄງການຕົວນີ້ແລ້ວ ມັນກໍເຄີຍໄດ້ໄປທັດສະນະສຶກສາ ຝຶກອົບຮົມເນາະ ເວົ້າເລື່ອງການບໍລິຫານຊາວນາເນາະ ເລື່ອງການບໍລິຫານກຸ່ມ ບໍລິຫານອົງກອນ ຫຼືວ່າເລື່ອງການຂຽນແຜນຂໍທຶນເລັກໆນ້ອຍໆຈາກຜູ້ໃຫ້ທຶນນະ ແລ້ວກໍມີປະສົບການເລື່ອງໄປຮູ້ໄປເຫັນນະ ຢູ່ບັນດາປະເທດໃກ້ຄຽງຄືອາຊຽນເຮົານີ້ກໍ ທີ່ເຂົາເຈົ້າສ້າງອົງກອນເຂົາເຈົ້າໃຫ້ມີຄວາມເຂັ້ມແຂງນະ ຊາວນາໃຫ້ມັນເປັນອົງກອນທີ່ສາມາດບໍລິຫານຕົວເອງໄດ້ ແລ້ວກໍມີປະສົບການ ຄວາມຮູ້ສຶກຂອງຕົວເອງເນາະ ພາຍຫຼັງທີ່ໄດ້ເຂົ້າໂຄງການຕົວນີ້ ແລ້ວກໍມີຄວາມຮູ້ປະສົບການຫຼາຍໆດ້ານ ມາເຂົ້າມາໃສ່ຕົວເອງນະ ກໍມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງເລີຍເນາະ. ປັດຈຸບັນນີ້ກໍໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກປະຊາຊົນ ຈາກຊາວນາ ກໍເພິ່ນກໍໃຫ້ລົງຄະແນນສຽງມາເປັນຄະນະສະມາຄົມເນາະ ຂອງສະມາຄົມຊາວນາຢູ່ເມືອງຄູນເຮົານີ້. ເຈົ້າຊື່ແມ່ບຸນມາ ພູມິນເນາະ ພາກັນດຳລົງຊີວິດຢູ່ກັບແບບພື້ນບ້ານທຳມະດາທຳມະດາເນາະ ແລ້ວກະລາຍຮັບຂອງຄອບຄົວກໍບໍ່ຄ່ອຍມີເນາະ. ປີ 2002 ເນາະ ໄດ້ມາຮ່ວມກັບໂຄງການນີ້ເນາະ ທີ່ເພິ່ນແຈ້ງໃຫ້ເຮົາໄປເລີ່ມຕົ້ນໄປຝຶກອົບຮົມປີ 2002 ຢູ່ຫ້ອງການຊາວໜຸ່ມແຂວງເນາະ ໄປຮຽນໄປຝຶກອົບຮົມກໍແມ່ນເລື່ອງເຕັກນິກການເຮັດຝຸ່ນຊີວະພາບເນາະ ເຕັກນິກອິນຊີ ກະສິກຳອິນຊີ ຜະລິດຝຸ່ນບົ່ມ ຜະລິດຝຸ່ນນ້ຳເນາະ. ຈາກນັ້ນມາ 2-3 ເດືອນ ເຂົ້ານີ້ບໍ່ປ່ຽນແປງເລີຍ ຕົ້ນເຕ້ຍຢູ່ຄືເກົ່າ ເພາະວ່າເຮົາເຊົາປຸຍບາດດຽວເນາະ. ເຮົາຈັ່ງມາເລັ່ງຝຸ່ນບົ່ມເຂົ້າອີກເນາະ ເລັ່ງຝຸ່ນບົ່ມແລ້ວ ບັດນີ້ເຮົາກໍມາເຕີມຝຸ່ນນ້ຳເຂົ້າອີກ ໃຫ້ມັນຫຼາຍວ່າຊັ້ນຊະ. ແຕ່ວ່າເຮົາມາສັງເກດເບິ່ງ ຕົ້ນເຂົ້ານີ້ມັນແຕກກໍອອກມາ ແຕ່ວ່າມັນບໍ່ສູງຄືຕອນເຮົາໃສ່ປຸຍນະ. ມັນບໍ່ຂຶ້ນພວດພາດ ມັນໃຊ້ເວລາວ່າຊັ້ນເຖາະ. ບັດນີ້ບັດຮອດທ້າຍລະດູມາ ຮອດຍາມເກັບກ່ຽວເນາະ ຕົ້ນເຂົ້າຫັ້ນເຕ້ຍ ແຕ່ວ່າຮວງນີ້ໝາກເຕັມເນາະ ຮວງນີ້ໝາກເຕັມ ແລ້ວບັດນີ້ພາຍຫຼັງມາເກັບກ່ຽວ ໄລຍະຕົ້ນໆປີທຳອິດລະໝາຍຄວາມວ່າຂຶ້ນຢູ່ສາມເປົາ ເຖິງວ່າເຂົ້າມັນບໍ່ງາມໃດ ແຕ່ກໍຂຶ້ນສາມເປົາເນາະ. ຈາກນັ້ນມາມັນກະຜົນຜະລິດນີ້ເພີ່ມຂຶ້ນທຸກປີເນາະ. ປີທີສອງກໍຂຶ້ນມາຫົກເປົາ. ປີທີສາມກໍຂຶ້ນມາຫົກຟຸ້ຍເນາະ. ແລ້ວມັນກໍຜົນຜະລິດກໍເພີ່ມຂຶ້ນເທົ່າຊຸມື້ນີ້ເນາະ. ປັດຈຸບັນລະໝາຍຄວາມວ່າມີຫຼາຍໂຄງການທີ່ເຂົ້າມາສົ່ງເສີມເນາະ, ແຕ່ວ່າຫຼັກໆລະໝາຍຄວາມວ່າເຊດາເນາະ ຈະສົ່ງເສີມດ້ານວິຊາການຕ່າງໆ ທີ່ເປັນດ້ານເຕັກນິກ ຕົ້ນກ້າເຂົ້າກິບດຽວບໍ່ເນາະ. ປັດຈຸບັນແທ້ເຮົາລະແມ່ນສົ່ງເສີມເຂົ້າກິບດຽວສ່ວນຫຼາຍເນາະ. ປັດຈຸບັນນີ້ຕະຫຼາດເຂົ້າແທ້ເຮົາຫັ້ນກະລິເລີ່ມມີແລ້ວ ເພາະວ່າເຮົາກະສົ່ງອອກຕ່າງແຂວງກະເລັກໆນ້ອຍໆເນາະ, ຮ້ານອາຫານທີ່ໂທມາເນາະ. ແລ້ວກະເປັນບາງແຂວງຄືວ່າສົ່ງໄປໃຕ້ເນາະ, ສົ່ງໄປໃຕ້ກະໂລ 9000 ເຮົາສົ່ງຊຸມື້ນີ້ເນາະ ໂລ 9000 ຖ້າເປັນເຂົ້າຫອມກະເປັນໂລ 10000. ແລ້ວກະໄປວາງສະແດງຢູ່ບ່ອນຕ່າງໆເນາະ ທີ່ເພິ່ນເຊີນເນາະ, ຕະຫຼາດນັດບໍ ຫຼືວ່າແຕ່ລະໂຄງການທີ່ເພິ່ນຕ້ອງການໄປເຮັດກະຕ່າ ກະຕ່າຂອງຂວັນເນາະ ເພິ່ນຈະຕິດຕໍ່ມາທາງເຮົາ. ພາຍຫຼັງທີ່ເຮົາໄດ້ເຂົ້າໂຄງການນີ້ ໝາຍຄວາມວ່າຊີວິດເຮົາມີການປ່ຽນແປງຫຼາຍເນາະ. ເພາະວ່າເບື້ອງຕົ້ນ ພາຍຫຼັງທີ່ຕອນທີ່ເຮົາມາສ້າງຄອບຄົວໃໝ່ ລະໝາຍຄວາມວ່າລາຍຮັບເຮົາບໍ່ຄ່ອຍມີ, ຄອບຄົວນີ້ໝາຍຄວາມວ່າຂາດໆເຂີນໆດ້ານເບື້ອງເສດຖະກິດເນາະ. ໂຕທີ່ແມ່ເສີມໄດ້ຮຽນຮູ້ຈາກການສົ່ງເສີມຂອງເພິ່ນມາເນາະ ເປັນຕົ້ນແມ່ນການຜະລິດເຂົ້າເນາະ, ຜະລິດຜັກ, ການສົ່ງເສີມຜູ້ອື່ນ, ການແບ່ງປັນເນາະ, ການແບ່ງປັນການບໍລິການຕ່າງໆທີ່ເຮົາມີເນາະ. ຖ້າວ່າຜູ້ອື່ນສົນໃຈເລື່ອງໃດ ແລ້ວເຮົາກະສາມາດອະທິບາຍໃຫ້ເຂົາເຈົ້າໄດ້ເນາະ. ລາຍຮັບທຸກມື້ ທຸກມື້ ລະໝາຍຄວາມວ່າແມ່ຈະຜະລິດແຈ່ວເນາະ, ຜະລິດແຈ່ວ ມັນຈະມີຢູ່ສາມແຈ່ວ, ແຈ່ວບອງ, ແຈ່ວປາເຄັມ, ແຈ່ວໝາກແຂ້ນເນາະ. ແລ້ວກະແມ່ເຮັດເຄື່ອງກິນສຸກຂາຍເນາະ, ຈະເປັນລາບ ເປັນເອາະຫຼາມບໍ ເປັນແກງໜໍ່ໄມ້ ຫຼືວ່າເປັນຊຸບຜັກ ເປັນກ້ອຍຕ່າງໆເນາະ, ອາຫານຕະຫຼາດ ອາຫານພື້ນບ້ານທີ່ແມ່ມີຄວາມສາມາດເນາະ. ແລ້ວບັດນີ້ ແຕ່ວ່າລາຍຮັບທີ່ໃຫຍ່ໆເນາະ ລະໝາຍຄວາມວ່າປີໜຶ່ງແມ່ຈະຂາຍເຂົ້າ 2 ໂຕນ ມັນກະໄດ້ຢູ່ 10 ລ້ານ. ພືດຜັກສວນຄົວເນາະ ໄລຍະຕົ້ນເນາະ ຜ່ານມາແມ່ບໍ່ເຄີຍປູກເນາະ. ແລ້ວບັດນີ້ພາຍຫຼັງມີຕະຫຼາດອິນຊີ ເພິ່ນຮັບຮອງອັນພືດຜັກອິນຊີເນາະ ກັບເຂົ້າ, ບັດນີ້ແມ່ຈັ່ງມາອັນເຮັດສວນຄົວເນາະ ທີ່ເປັນອັນອາຊີບເສີມຂອງຄອບຄົວວ່າຊັ້ນຊະ. ແລ້ວເຮົາກະເອົາລາຍຮັບໂຕນັ້ນມາສ້າງເຮືອນເນາະ. ໂຕນີ້ໝາຍຄວາມວ່າເຮົາຈະສົ່ງເສີມຕໍ່ໄປຫັ້ນແຫຼະເນາະ ເລື່ອງລາຍຮັບໂຕນີ້ ແລ້ວກະການແບ່ງປັນຄວາມຮູ້ ແລ້ວກະການປູກຈິດສຳນຶກໃຫ້ຜູ້ອື່ນເນາະ ຕໍ່ໆໄປເນາະ. ທີ່ແມ່ໄດ້ຮັບການພັດທະນາຈາກໂຄງການເນາະ ທີ່ໄດ້ສົ່ງເສີມແມ່ນີ້ ແມ່ຮູ້ສຶກສະບາຍໆເນາະ, ສະບາຍໃຈ ມີຊີວິດປອດໂປ່ງເນາະ, ໄປທາງໃດເຮົາກະບໍ່ເປັນຫ່ວງວ່າຊັ້ນຊະ. ໝາຍຄວາມວ່າຄອບຄົວເຮົາມີຄວາມພ້ອມເນາະ, ເຖິງວ່າມັນຈະຫຍຸ້ງຍາກ ເຮົາກະປຶກສາກັນໄດ້. ຖ້າວ່າມີຜູ້ສົນໃຈຫັ້ນນະ ກະສາມາດຕິດຕໍ່ແມ່ໄດ້ເນາະ, ສາມາດຕິດຕໍ່ແມ່ໄດ້. ມີຄວາມສົນໃຈດ້ານໃດ ຢາກປຶກສາດ້ານໃດເນາະ, ແລ້ວກະຢາກໄດ້ເຕັກນິກເຮົາດ້ານໃດເນາະ, ອັນທີ່ເຮົາຖ່າຍທອດມາເນາະ ທີ່ເຮົາເວົ້າມານີ້ເນາະ ແມ່ສາມາດຖ່າຍທອດຄວາມຮູ້ນີ້ໃຫ້ໄດ້ເນາະ ແລ້ວກະໃຫ້ຄຳປຶກສາໄດ້ຊັ້ນຊະເນາະ.